ສະບາຍດີ, ຂ້າພະເຈົ້າຊື່ ທ້າວບຸນເຮືອງ ວົງເດືອນ ເປັນຜູ້ອຳນວຍການໂຮງຮຽນປະຖົມນະຄູນນີ້ ເປັນໄລຍະ 9 ປີນະ. ຂ້າພະເຈົ້າຄຸ້ມຄອງຄູອາຈານ, ມີຄູອາຈານທັງໝົດ 12 ຄົນ ແລ້ວກໍມີຍິງໝົດເນາະ ຢູ່ໃນນັ້ນ ລະຊາຍມີແຕ່ຂ້າພະເຈົ້າຜູ້ດຽວ. ຂ້າພະເຈົ້າກໍວາງຍຸດທະສາດການສິດສອນ, ມອບຄວາມຮັບຜິດຊອບໃຫ້ແກ່ຄູອາຈານແຕ່ລະຂັ້ນຮຽນ. ເມື່ອກ່ອນອ້າຍໜູນ້ອຍບໍ່ທັນມານີ້ ພວກເຮົາກໍພຽງແຕ່ໄປສອນແບບເປັນແບບຮຽນ ແລ້ວກໍຖ້າທຽບຄຸນນະພາບ ຊ່ວງກ່ອນໜູນ້ອຍໄດ້ລົງມາຂະຫຍາຍກ່ຽວກັບການອ່ານປຶ້ມນີ້ ຖືວ່າມີຄວາມຫຼຸດໂຕນກັນມາເຖິງປັດຈຸບັນນີ້. ນັກຮຽນຂ້າພະເຈົ້ານີ້ ໃນການອ່ານມີການຄ່ອງແຄ້ວຄ່ອງຕົວຂຶ້ນ ແລ້ວການຈົດ ການຄິດໄລ່ ນັບແຕ່ ປ.1 ປ.2 ປ.3 ປ.4 ປ.5 ກໍມີຄວາມຄ່ອງຕົວກ່ຽວກັບການອ່ານ ແລະ ນັກຮຽນມີຄວາມສົນໃຈໃນການອ່ານ ເພາະວ່າຢູ່ໃນນີ້ເຮັດໃຫ້ນັກຮຽນຂ້າພະເຈົ້ານີ້ມີຄວາມສະຫຼາດ ແລ້ວກໍຄ່ອງຕົວຂຶ້ນ ປ.1 ປ.2 ປ.3 ເວົ້າແທ້ ປ.1 ນີ້ກໍສາມາດອ່ານໄດ້ ຂຽນເປັນເກືອບຢູ່ໃນ 90 ເປີເຊັນ ແຕ່ ປ.2 ນີ້ອ່ານໄດ້ຢູ່ໃນ 99 ເປີເຊັນນີ້ແຫຼະ. ຕີ ຂີ ກາ ຕາ ຕີ ຂີ ກາ ນາ ນາງ ຕິ ຕິນ ຕີ ຕອງ ກອງ ຕີນ ຂອງ ກາ ກາ ມີ ຕາ ກາ ຂອງ ຕາ ນອງ ໝູເຮັດນາ ໝູໄດ້ກິນເຂົ້າ ໝູເຮັດສວນ ໝູໄດ້ກິນຜັກ ເຕົ້າໄດ້ກິນຜັກ ແມວຂຸດໜອງ ແມວໄດ້ກິນປາ ແມວ ໜູຢູ່ລາ ໝູບໍ່ໄດ້ກິນຫຍັງ. ກໍຖືວ່າມີຄວາມພາກພູມໃຈທີ່ທາງຄູອາຈານເຮົາໄດ້ເອົາໃຈໃສ່ຕໍ່ການຮຽນການສອນ ເປັນຄູສອນດີສອນເກັ່ງ ແລ້ວກໍນັກຮຽນກໍຮຽນດີຮຽນເກັ່ງ. ຈັ່ງຊັ້ນ ໃນທ້າຍໂອກາດນີ້ ຂ້າພະເຈົ້າຢາກແນະນຳຍັງເພື່ອນຜູ້ອຳນວຍການເນາະ ໃຫ້ມີເອົາໃຈໃສ່ຕໍ່ການຮຽນການສອນຂອງຄູ. ຈຸດຫຼັກລະເຮົາກວດກາຄູ ກວດການັກຮຽນແຕ່ລະມື້ ລະວາງຈຸດປະສົງໃນການຮຽນການອ່ານຂອງເຂົາ ຕິດຕາມໃກ້ຊິດຕິດແທດປະຈຳວັນນະ ເປັນກິດຈະກຳປະຈຳວັນຂອງເຮົາເນາະ. ຝາກຝັງເຖິງຄູອາຈານຜູ້ອຳນວຍການທົ່ວປະເທດເຮົານີ້ ມີຫຍັງກໍປະສານງານກ່ຽວກັບການຊອກຮູ້ໃຫ້ມີຄຸນນະພາບ ເຮັດແນວໃດກໍເຮັດໃຫ້ມີການສຶກສາຂອງເຮົາມີຄຸນນະພາບສູງຂຶ້ນ ທຽບເທົ່າກັບສາກົນໃນອະນາຄົດນີ້. ຂໍຂອບໃຈ.